ມີຄົນບອກໄວ້ວ່າ 1 ລ້ານຄວາມຮູ້ກໍບໍ່ເທົ່າໜຶ່ງປະສົບການເນາະ ຄືປະສົບການຄືຂ້ອຍນີ້ຜ່ານມາຫຼາຍຢ່າງຫຼາຍແນວເນາະ ກວ່າຊິໄດ້ມີທຸກວັນນີ້ ກວ່າຊິຄິດໄດ້ເຖິງຂັ້ນນີ້ກໍບໍ່ແມ່ນຂອງງ່າຍ ກໍມີພີ່ນ້ອງອາວາ ປ້າລຸງທຸກຄົນໄດ້ມີການສະໜັບສະໜູນສັ່ງສອນພໍ່ແມ່ເອື້ອຍນ້ອງ ກວ່າຂ້ອຍຊິໄດ້ເປັນອັນນີ້ເຖິງຂັ້ນນີ້ກໍລົ້ມລຸກມາບໍ່ແມ່ນໜ້ອຍ ຄວາມຜິດພາດຂ້ອຍກໍໄດ້ເນາະ. ຕອນນີ້ກໍຖືວ່າມີຄວາມສຸກຫຼາຍ ໄດ້ເດີນໜ້າມາໄກສົມຄວນ ການທີ່ຈະເດີນໜ້າແລ້ວກໍບໍ່ຢາກຫັນຫຼັງໃຫ້ຄົນຊາດ ຕາຍໃຫ້ມັນຕາຍ ກໍໃຫ້ເກີດມາກ້າຫານ. ນີ້ກໍຄືເປົ້າໝາຍຍິ່ງໃຫຍ່ທີ່ສຸດທີ່ຂ້ອຍຈະເຮັດຄັ້ງຕໍ່ໄປ ກໍຄືຢາກຫາເງິນຫາຄຳ ສ້າງບ້ານສ້າງເຮືອນເປັນຂອງຕົວເອງ ອີ່ຫຍັງນີ້ແຫຼະ ໃຫ້ອີ່ຫຍັງໃຫ້ເອື້ອຍນ້ອງ ປະໃຫ້ເຂົາທຸກຢ່າງ ບໍ່ຢາກໄປບົ່ນອີ່ຫຍັງເຂົາເນາະ. ກໍຄືຕອນນີ້ກໍຫາເງິນຫາຄຳເກັບໄດ້ປະມານໜຶ່ງເນາະ ກໍພໍໄດ້ທັນໄດ້ຫຼາຍ ກໍຊິຫາອີກຕໍ່ໄປ ແລ້ວກໍຢູ່ດີມີແຮງອີ່ຫຍັງ ເຮົາກໍຄືຊິເກັບໄດ້ຢູ່ ແຕ່ວ່າກັບໄປຢູ່ບ້ານດີບໍ່? ດີຢູ່ ແຕ່ວ່າເຮົາຄືຊິບໍ່ມີອະນາຄົດ ເຮົາຄືຊິບໍ່ມີຫຍັງ ຖ້າເຮົາກັບໄປຢູ່ບ້ານຢູ່ເມືອງອີ່ຫຍັງເຮົາ ຄືເຮົາໄດ້ຍ່າງອອກມາແລ້ວເຖິງຂັ້ນນີ້ ເຮົາຕ້ອງເດີນທາງໃຫ້ມັນສຸດເສັ້ນເລີຍ. 1 ລ້ານຄວາມຮູ້ກໍບໍ່ເທົ່າໜຶ່ງປະສົບການ ເພິ່ນວ່າ ໂອ້ ໄດ້ເຮັດອີ່ຫຍັງ ໄດ້ຜ່ານຊີວິດມາໄດ້ຫຼາຍຢ່າງ ຂ້ອຍເຮັດງານມາກໍຫຼາຍແບບຫຼາຍຢ່າງ ເຮັດງານກໍ່ສ້າງ ເຮັດງານທຸກຢ່າງ ງານບໍລິສັດ ຮັບຈ້າງຮັບເໝົາ ປູກຜັກເສຍຫຍ້າ ແນວໃດກໍເຮັດທຸກຢ່າງແນວນັ້ນ. ຕອນນີ້ກໍມາເຮັດງານຢູ່ເມືອງໄທເນາະ ເຮັດງານ ອັນນີ້ກໍບໍລິສັດແຫ່ງໜຶ່ງທີ່ຢູ່ປະເທດໄທນີ້ແຫຼະ ຢູ່ຄົນດຽວເນາະ ໂສດຢູ່ຄົນດຽວ ແຕ່ກໍມີຄວາມສຸກໄດ້. ໝູ່ຄູ່ບໍ່ຈຳເປັນຕ້ອງມີຫຼາຍດອກ ມີຄົນດຽວກໍໄດ້ ຂໍແຕ່ຄວາມເຂົ້າໃຈກັນ ບໍ່ຕ້ອງມີໝູ່ ບໍ່ຕ້ອງມີໃຜອີ່ຫຍັງເຂົ້າມາວຸ່ນວາຍໃນຊີວິດ. ຕອນນີ້ຢາກຢູ່ຄົນດຽວ ຢາກປ່ຽນບຸກຄະລິກຂອງຕົນເອງ. ມີຫຍັງກໍບໍ່ຄືມີເງິນ ເພິ່ນວ່າ ແລ້ວທຸກຢ່າງມັນກໍຊິມາຂອງມັນເອງ ຖ້າເຮົາມີເງິນແລ້ວ. ຕອນນີ້ຄືບໍ່ຕ້ອງຫຍຸ້ງກັບໃຜ ບໍ່ຕ້ອງເອົາໃຜມາຫຍຸ້ງໃນສະໝອງ ບໍ່ຢາກວົນຢາກວາຍອີ່ຫຍັງນຳຜູ້ໃດ ຢູ່ຄົນດຽວ ກິນເຂົ້າຄົນດຽວ ເບິ່ງໜັງຄົນດຽວ. ນັ້ນແຫຼະ ຄືເພງເຂົາວ່າ ນອນກອດເຈົ້າຂອງໃຫ້ຊິນຫັ້ນແຫຼະ. ຕອນນີ້ກໍເລີ່ມຊິຊິນແລ້ວ ມາຢູ່ນີ້ກໍຫຼາຍປີພໍສົມຄວນ ແຕ່ກໍຍັງບໍ່ທັນຢາກກັບເນາະ ເອື້ອຍນ້ອງຫຍັງກໍຍັງບໍ່ທັນລືມບຸນຄຸນເຂົາດີທຸກຢ່າງ. ມີໂອກາດກໍຊິກັບໄປຕອບແທນ ຫຼືວ່າຝາກເງິນຝາກຄຳໃຫ້ເຂົາໃຊ້ອີ່ຫຍັງນີ້ ປະມານນີ້ແຫຼະ ມີເວລາມີໂອກາດ. ຝາກໄວ້ສ່ຳນີ້ເດີ.